ລັງຊິອອກໄປຮ້ານໂທລະສັບ ເອົາໂທລະສັບໄປໃຫ້ເຂົາເບິ່ງກ່ອນ ເພາະວ່າເຮັດແນວໃດກໍບໍ່ໄດ້ ແປງແນວໃດກໍບໍ່ໄດ້ ອັນ AirDrop ນັ້ນນະ ມັນບໍ່ສາມາດເຊັນອັນ picture ເຂົ້າໂປຣເຈັກໄດ້ ກໍເລີຍເອົາໄປໃຫ້ AT&T ເບິ່ງໃຫ້ວ່າມັນເປັນຫຍັງ ມັນຄືເຊັນ AirDrop ບໍ່ໄດ້. ທຳມະດາໂຟນ iPhone ທີ່ມັນເຊັນ AirDrop ໄດ້ໝົດ ແຕ່ມັນມີບັນຫາຫຍັງ ມັນບໍ່ໄດ້. ເຊິ່ງໂຟນ ເຊິ່ງຊິມີ picture ຫຼາຍ ຫຼືມີຫຍັງຫຼາຍ ມັນກໍເຊັນໄດ້ໝົດນະ. ແຕ່ອັນນີ້ມັນເປັນຫຍັງບໍ່ໄດ້ ມັນລັອກໄວ້ບ່ອນໃດວະ? ໄປໃຫ້ເຂົາເບິ່ງໃຫ້ກ່ອນ. ຖ້າມັນເຮັດຫຍັງບໍ່ໄດ້ ເອົາໜ່ວຍໃໝ່ນະ ດຽວນີ້ນະ ເອົາໜ່ວຍໃໝ່ມາໃຊ້ນະ. ໂຟນຍັງມີ payment ຢູ່ໄໝ? AirDrop ໃຊ້ບໍ່ໄດ້ວ່າຊີ້ນະ. ມັນເປັນຫຍັງ AirDrop ມັນບໍ່ໄດ້? ກໍເລີຍໄປໃຫ້ເຂົາແກ້ບັນຫາໃຫ້ກ່ອນ. ໂອ້ ອັນນີ້ມັນພັດທະນາຢ່າງໃຫຍ່ບໍ່ນີ້? ພັດທະນາຢ່າງໃຫຍ່ບໍ່ນີ້? ຕັດຕົ້ນໝອກຕົ້ນໄມ້. ນີ້ໃກ້ໆນີ້ເນາະ ເອເຈັນມັນຢູ່ໃກ້ໆນີ້ AT&T ນະ ມັນຢູ່ໃກ້ໆນີ້ ເອເຈັນມັນນະ. ໄປ parking lot ໃໝ່. ລົດຕຳຈົນຄົດຈົນຄໍໝົດ. ມັນເຮັດໃກ້ຫົນທາງໂພດ ກໍຕຳແລ້ວເນາະ. ມັນເຮັດຕັນເສົາອັນນັ້ນເດ້ ເສົາໄຟຢູ່ຫັ້ນ. ກໍບໍ່ໄດ້ຂີ່ລົດອອກມາທາງນີ້ດົນແລ້ວເດ້ ດຽວນີ້ເດືອນສອງເດືອນແລ້ວ ບໍ່ໄດ້ຂີ່ລົດອອກມາທາງນີ້ນະ. ມື້ວານນີ້ໄປຕຶກເບັດຖ່າຍວິດີໂອມາ ຕາຍ ວ່າຊິໂພສ ວ່າຊິລົງຄລິບວິດີໂອ ຕຶກເບັດມາວ່າຊັ້ນ. ມາເອົາເຂົ້າຄອມພິວເຕີໄວ້ແລ້ວ ບັດນີ້ເອົາມາໃສ່ໂປຣເຈັກໄວ້ແລ້ວ ໄປຫຼົງໄປລຶບມັນ. ໂອ້ຍ ວ່າ ກູ້ຄືນແນວໃດກໍບໍ່ໄດ້ ເລີຍບໍ່ໄດ້ລົງຄລິບມື້ວານນີ້. ຫຼົງເອົາມືໄປຕຳມັນນະ ມັນເລີຍຫຼຸດຫາຍໄປເລີຍ. ໂອ້ຍ ວ່າ ແຕ່ຊ້ຳໂຕເອງພັດຈອງຫ້ອງອີກເດ້ ໂຫຼດເຂົ້າຄອມພິວເຕີໄວ້ແລ້ວ ອັນ delete ອອກໝົດເດ້ ຢູ່ໃນກ້ອງ ຢູ່ໃນແຄເມຣາ delete ໝົດ delete ຖິ້ມໝົດນະ. ຈື່ໄວ້ ບັດນີ້ບໍ່ຕ້ອງ delete ຈົນເຮັດໂປຣເຈັກແລ້ວຄ່ອຍ delete ມັນ. ບັດນີ້ ອັນນີ້ໂຫຼດເຂົ້າຄອມພິວເຕີໄວ້ແລ້ວ ໄປ delete ອັນ picture ວິດີໂອ ມີຫຍັງຖິ້ມໝົດໃນກ້ອງແຄເມຣາ. ບັດນີ້ຄອມພິວເຕີມັນແມັດອັບມາ ເລີຍບໍ່ມີຄລິບລົງມື້ວານນີ້ ເພາະວ່າ delete ຖິ້ມໝົດເລີຍເດ້. ຄັນວ່າຄອມພິວເຕີແມັດອັບ ມັນຍັງມີຢູ່ໃນກ້ອງຫັ້ນນະ ກໍຍັງເອົາອັບໂຫຼດໃໝ່ໄດ້. ອັນນີ້ອັບໂຫຼດເຂົ້າຄອມພິວເຕີຮຽບຮ້ອຍ ໄປ delete ໃນແຄເມຣາຖິ້ມໝົດ. ໂອ້ຍ ຄວາມຄິດຊົ່ວຂອງຕົວເອງ ຄວາມຄິດຜິດຂອງຕົວເອງ ເລີຍບໍ່ມີຄລິບລົງ. ຄລິບຖ່າຍມາບັກດີໆນະ ເປັນຕອນເປັນຕອນມາ ໄປຖ່າຍອັນຢູ່ທ່ານ້ຳມາ ໄປຕຶກເບັດມື້ວານນີ້ ເລີຍບໍ່ມີຮອດຄລິບລົງ. ໄປ ມັນມື້ເຮັດຮຽບຮ້ອຍນະ ໂປຣເຈັກວ່າຊິໂພສແລ້ວນະ ໄປຕຳຜິດເບິດ ຈັ່ງຊີ້ນະ ໄປຕຳ ເອົາມືໄປສູນຜິດ section ມັນນະ ເລີຍລຶບໄປເລີຍ. ໂອ້ຍ my god ກູ້ແນວໃດກໍບໍ່ໄດ້ມື້ວານນີ້ ກູ້ແທ້ກູ້ວ່າກູ້ກໍບໍ່ໄດ້. ກູ້ຄອມພິວເຕີ ກູ້ໂປຣເຈັກຄືນນັ້ນນະ ບໍ່ໄດ້ ເຮັດແນວໃດກໍບໍ່ໄດ້. ວ່າ ເລີຍຊິໄດ້ຈື່ໄວ້ບັດນີ້ ເຮັດໂປຣເຈັກຮຽບຮ້ອຍແລ້ວຈຶ່ງໄປ delete ຢູ່ໃນກ້ອງ ມັນ ເພື່ອມັນ in case ແນວນີ້ແຫຼະ ເຫັນບໍ່? ເຮົາເຮັດອັນໂປຣເຈັກຮຽບຮ້ອຍແລ້ວ ອັນນ່າ ໃນກ້ອງພັດລຶບຖິ້ມຊ້ຳນະ ມືໄວຂະໜາດນະ. ເຂັ້ມຮອດແລ້ວນີ້ AT&T ມາຮອດແລ້ວ AT&T next stop next stop ໄປໃຫ້ມັນເບິ່ງກ້ອງ ໄປໃຫ້ມັນເບິ່ງກ້ອງເນາະ ເອົາລະບົບອັນ AirDrop ໄປໃຫ້ມັນແປງໃຫ້ບັດໜຶ່ງນະ AirDrop ນີ້ສຳຄັນ ເພາະວ່າເວລາສົ່ງຮູບ ສົ່ງມີຫຍັງໃສ່ picture ໃນອັນນະ ເຂົ້າໃນຄອມພິວເຕີມັນງ່າຍ ເຂົ້າໃນໂປຣເຈັກມັນງ່າຍເວີຍ ໃສ່ AirDrop ນະ ໄປໃສ່ library ໂອ້ຍ ດຶງພາບມັນຍາກ ກວ່າຊິໄດ້ ກໍເລີຍຊິເອົາໄປດຶງ ເອົາໄປໃສ່ AirDrop ມັນໃຫ້ມັນດຶງໄດ້ໃນ AirDrop ໂອເຄ. ນີ້ AT&T ຢູ່ນີ້ ນີ້ ມາຫາມັນນີ້ແຫຼະ ໄປ ເຂົ້າໄປຫາມັນນີ້ ໝໍແຖວນີ້ ໂອ້ ໝໍແຖວນີ້ ໂອເຄ ໄປໃຫ້ມັນແປງ ແລ້ວຊິໄປລອງເບິ່ງ ອັນນ່າ AirDrop ນີ້ ມັນບອກວ່າອັບເດດຊອບແວ ທັງຄອມພິວເຕີ ທັງໂຟນ ອັບເດດຊອບແວ ແຕ່ມັນຊິໄດ້ບໍ່ ຊອບແວ AirDrop ນີ້ ໂຟນນີ້ອັບເດດແລ້ວດຽວນີ້ນີ້ ແຕ່ວ່າຕ້ອງໄປອັບເດດອັນນ່າ ອັບເດດຄອມພິວເຕີ ມັນຊິໄດ້ບໍ່? ອັບເດດມັນລັອກ ຊອບແວມັນລັອກ. ຮອດບໍ່ມາກເລີຍ ໄປຊື້ອັນຖົງຢາງຊຸບມືນີ້ກ່ອນ ມັນເຈັບແຮງເລີຍ ແຕກ ຖືກເບັດເກາະມື້ວານນີ້ອີກ ເພິ່ນວ່າແຕກອີກແລ້ວ ໂອ້ my god ເຈັບແມ່ນບັດນີ້ນີ້. ຊື້ແຕ່ຖົງມືນັ້ນແຫຼະ. ເອີ ໝໍນີ້ເຂົ້າແລ້ວ. ໂອເຄ ມາຊື້ຖົງມືໄໝ? ຊື້ finger glove ເນີ້ຍນະ ມືແຕກ ມືແຕກແລ້ວໄປຖືກນ້ຳຖືກໃນແລ້ວ ອັນ ແຮງເຈັບໄໝ? ເອົາ ມາຊື້ເອົາຖົງມືນີ້ໄປຊຸບໃສ່ມັນ ລອງຊຸບເບິ່ງກ່ອນ ມັນມີສາມໄຊຢູ່ນີ້ ມີ large ມີ medium ແລ້ວກໍມີ small large medium and small ຕ້ອງໃສ່ medium ລະຕ່ຳ ຫົວໂປ້ມື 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 ຕ່ຳ ຕ່ຳ ເອີ ນີ້ອາດຊິແມ່ນອັນນີ້ ຕ່ຳນະ ເອີ ໂອເຄ ໂອເຄ ຕົວນີ້ໄດ້ ຕົວນີ້ ນີ້ ຕົວນີ້ໄດ້ ຕ່ຳ ໂອເຄ ນີ້ມັນຈຶ່ງບໍ່ຮັດອັນນັ້ນ ເວລາຖືກນ້ຳຖືກໃນມັນຈຶ່ງອັນເຊຟຕີ້ນີ້ ອັນນີ້ຖືກນ້ຳມັນເຈັບເດ້ ອັນນີ້ຖືກນ້ຳ ບໍ່ໃຫ້ມັນຖືກນ້ຳມັນນະ. ຄັນຖືກນ້ຳແລ້ວມັນເຈັບນະ. ອີນາຍນີ້ເຂົ້າໄປພ້ອມກັນ ເມື່ອກີ້ອອກມາພ້ອມກັນອີກ. ນາງເຖົ້ານີ້ ນາງເຖົ້າ ນາງເຖົ້າ ອີນາງເຖົ້າ. ຄືຊິຢາກໄປຕຶກເບັດ ແຕ່ວ່າປາບໍ່ຂຶ້ນແມ. ມີຄົນໂທມາຖາມຫຼາຍຢູ່ ໄປ ນ້ຳມັນຂຶ້ນແຮງ ນ້ຳຫ້ວຍມັນຂຶ້ນແຮງ. ມີຄົນໂທມາຖາມຫຼາຍຢູ່ວ່າໄດ້ບໍ່ປາ. ມັນກໍຂຶ້ນຢູ່ຫັ້ນແຫຼະ ມັນຫາກບໍ່ຫຼາຍ ແຕ່ວ່າໃຊ້ຄວາມອົດທົນໜ້ອຍໜຶ່ງໄດ້ຢູ່ ພໍໄດ້ກິນຢູ່. ແຕ່ວ່າມື້ວານນີ້ໄປແລ້ວພາດເນີ ເພາະວ່າຕົກນ້ຳ. ໂອ້ຍ ກໍໄດ້ພາກັນກັບຊື່ໆ ມັນປຽກໜາວ ມັນອາກາດເຢັນ ຝົນຕົກເດ້ ມັນເຢັນເດ້. ພາດເນີຕົກນ້ຳປຽກໝົດ ເພາະວ່າເພິ່ນເຕ້ຍເດ້ ແມ່ນຕົກນ້ຳແຫຼະ. ພໍດີເພິ່ນນັ່ງ ເພິ່ນລົງໄປແລ້ວມັນພຽງແອວລະ ມັນພຽງແອວເຈົ້າຂອງລະ. ເພິ່ນພັດແອວ ເພິ່ນພັດຢູ່ຕ່ຳກວ່າແອວເຈົ້າຂອງອີກ ກໍເລີຍນ້ຳເຂົ້າສົ້ງເຂົ້າເສື້ອ ມັນລະປຽກເດ້. ເລີຍພາກັນມາຊື່ໆ ບໍ່ໄດ້ປາ. ຢາກໄປອີກຢູ່ ແຕ່ວ່າລໍຖ້ານ້ຳແຫ້ງພຸ້ນລະ. ນ້ຳຍັງຂຶ້ນຫຼາຍຢູ່ແມດຽວນີ້. ລໍຖ້າເບິ່ງເຂົາວ່ານ້ຳມັນແຫ້ງແລ້ວໄປແລ້ວໄດ້ລະປາ. ມີໂລດແຫຼະປາ. ລໍຖ້ານ້ຳມັນແຫ້ງກ່ອນ ນ້ຳມັນຫຼາຍແທ້ໆ. ຖ້າຟັງຂ່າວ ຟັງຂ່າວເບິ່ງກ່ອນ. ນີ້ອາກາດເລີ່ມຮ້ອນ ຝົນມັນເຊົາ ມັນເລີ່ມຢຸດລະ ຝົນຢຸດລະມື້ນີ້. ອາກາດຮ້ອນມາລະ ຝົນຢຸດລະນະ. ໄປກັບມານີ້ຊິເອົາຕົ້ນໃບຫິວ ຕົ້ນອັນນ່າ ໝາກຂີ້ຫູດ ເອົາມາແຕ່ລັດລົມ ຊຳໃສ່ດິນແລ້ວລຽບຮ້ອຍ ເອົາມາ ອອກມາໄວ້ນອກກ່ອນ ເພາະວ່າກ່ອນຊິເກັບເຂົ້າໄປໃນ ເພາະວ່າອາກາດມັນເຢັນໄດ້ສອງສາມມື້. ມື້ນີ້ອາກາດມັນເລີ່ມຮ້ອນລະ ເລີ່ມຮ້ອນເລີ່ມເອົ້າລະ ເອົາມາໄວ້ນອກ. ໂອ້ຍ ຊິເອົາເຄື່ອງນີ້ອອກຕາກແດດ ກິນນ້ຳ ເຄື່ອງອອກຕາກແດດ ແລ້ວຊິໄປແລ້ວກໍເອົາມາໃສ່ໃໝ່. ພະຍາຍາມຖ່າຍໃຫ້ມັນໄດ້ຄລິບໜຶ່ງນີ້ນະ ດຽວນີ້ນະ ເພາະວ່າຄລິບມື້ວານນີ້ບໍ່ໄດ້ ບໍ່ມີຄລິບລົງຊ້ຳມື້ວານນີ້. ພະຍາຍາມຖ່າຍຢູ່ນີ້ນະ ໄປເອົາມາຕະຫຼອກຕະຫຼາດນີ້ແຫຼະ ບໍ່ໄດ້ໄປຕຶກເບັດກໍມາຕະຫຼາດຊີ້ແຫຼະ ຊື້ຕອກໆແຕກໆນະ ເຄື່ອງໃຊ້ປະຈຳວັນມັນກໍຈຳເປັນໄດ້ຊື້ທຸກວັນແມ່ນ ບາງເທື່ອກໍໄດ້. ບາງເທື່ອມັນເປັນອັນນັ້ນອັນນີ້ ມັນຄົວໃສ່ກໍບໍ່ເຫັນມີ ຈຳເປັນໄດ້ມາຊື້ຊີ້ແຫຼະ. ນີ້ຄືຖົງມືຊຸບມືນີ້ແຫຼະນີ້ ໃສ່ໂຕຢູ່ເຮືອນມັນມີຢູ່ ມັນໂຕນ້ອຍ ມັນເລີຍຮັດມືບັກແໜ້ນໆ ແລ້ວມືກຳເຂົ້າ ເລືອດບໍ່ເດີນ. ມື້ນີ້ມາຊື້ໂຕຫຼົ່ມແລ້ວບັດນີ້ ຊື້ໂຕຫຼົ່ມໃສ່ແລ້ວບັດນີ້. ໂອ້ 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 ຊື້ໂຕຫຼົ່ມໃສ່ແລ້ວບັດນີ້ ນີ້ຄືແຂນແດ່ບັດນີ້ນະ ມັນບໍ່ຮັດມື ເລືອດບໍ່ຊ້ຳແມ ມັນກໍຢູ່ໄດ້. ໂອເຄ ເດັກນ້ອຍກໍຊິເຂົ້າໂຮງຮຽນແລ້ວເດ້ນີ້ ອາທິດໜ້າອາທິດໃນ ເດືອນອໍກັສ ວັນທີ 11 12 ນີ້ແຫຼະ ເດັກນ້ອຍເຂົ້າໂຮງຮຽນແລ້ວ. ໄດ້ໄປໃສ? ຊີຊັນໜຶ່ງ ບໍ່ໄດ້ໄປໃສ ວຸ່ນວາຍນຳແຕ່ລູກແຕ່ຫຼານເນາະ. ປີນີ້ບໍ່ມີປາກິນແນ່ນອນ ເພາະວ່າບໍ່ໄດ້ໄປເອົາປາ ບໍ່ໄດ້ໄປດິບແນັດນຳເຂົາ. ດິບແນັດໄດ້ຢູ່ ປາຕຶກຫົວປີຫັ້ນໝົດແລ້ວເດ້. ແຕ່ວ່າປາຊິເອົາໃໝ່ນີ້ຍັງບໍ່ເຫັນມາຈັກໂຕເທື່ອ. ຕ້ອງພະຍາຍາມຮີບໄປເອົາໃຫ້ມັນແລ້ວ ໃຫ້ມັນໄດ້. ພະຍາຍາມຕິດຕາມຂ່າວໆ ວ່ານ້ຳແຫ້ງແລ້ວບໍ່. ຄັນນ້ຳແຫ້ງແລ້ວໄປເອົາໄດ້ໂລດນະ ນ້ຳມັນເລີ່ມລົງແລ້ວ. ນີ້ນ້ຳມັນຫຼາຍອີ່ຫຼີ ຕຶກຍາກ ບ່ອນຢືນບ່ອນຫຍັງກໍຍາກ ນ້ຳຫຼາຍນະ. ພາດເນີແຫ້ງແລ້ວ ແລ້ວໂຕຄົນເຕ້ຍຊ້ຳ. ເອົາ ຊິເອົາເຄື່ອງອອກຕາກກ່ອນນີ້ ມາຮອດເຮືອນນີ້. ເຄື່ອງໝາກບອກໝາກເບັດນີ້ມັນຕົກນ້ຳມື້ວານນີ້ ມັນປຽກຄືກັນເດ້ ລືມເອົາອອກມື້ວານນີ້ ເລີຍໄດ້ກິນນ້ຳໜ້ອຍໜຶ່ງ. ອອກຕາກກ່ອນ ມື້ຊິໄປຄ່ອຍເອົາມາໃສ່ໃໝ່. ໂອເຄ ຮອດບ້ານລະ. ໂອເຄ ບາຍບາຍ ບາຍບາຍ ຮອດບ້ານແລ້ວ ບາຍບາຍ. ເພິ່ນຝາກອັນໝາກເຜັດໝາກເຂືອມາໃຫ້ ເອື້ອຍເພິ່ນຢູ່ນອດຄາໂຣໄລນາ ເພິ່ນຝາກໝາກເລັ່ນ ເຂົາຮ້ອງໝາກເຂືອເຂືອນັ້ນແຫຼະ ໝາກເລັ່ນນ້ອຍ ຝາກມາ ຫາກໍໄດ້ຮັບມື້ນີ້. ໄປເອົາເຄື່ອງຕຶກເບັດນັ້ນລົງໄປຕາກກ່ອນ. ໂອເຄ ບາຍ ເອົາ ໄປເດີ.